ຈົ້າຊື່ນາງ ນັດທະໄລ ແສງວິສິດ ສາຂາຄູຄະນິດສາດປີ 4. ມື້ນີ້ຈະມາແກ້ບົດຝຶກຫັດວິຊາແສງເລຂາເນາະ, ໂດຍມາຕິດຕາມກັນເລີຍ. ຂໍ້ທຳອິດກໍຄື ຄຳຖາມເພິ່ນໃຫ້ ລັດສະໝີແສງຕາເວັນເສັ້ນໜຶ່ງສອດຜ່ານຮູນ້ອຍຂອງກົງຢ້ຽມເຂົ້າໃນຫ້ອງ, ມັນປະກອບກັບໜ້າໂຕະທີ່ຢູ່ຕາມທິດນອນເປັນມຸມ 48 ອົງສາ. ຈະຕ້ອງວາງແວ່ນພຽງແນວໃດຈຶ່ງຈະເຮັດໃຫ້ລັດສະໝີສະທ້ອນເຄື່ອນທີ່ຕາມລວງນອນ? ຈາກບົດໂຈດເນາະ ເຮົາຈະໄດ້ ເຮົາຮູ້ແລ້ວວ່າມີໂຕະ ແລະກະມີກົງຢ້ຽມ ມີດວງອາທິດສ່ອງຫາ ສ່ອງກະທົບໃສ່ໂຕະ 48 ອົງສາ, ຮູ້ວ່າມຸມຮອດ ແລະ ມຸມສະທ້ອນເທົ່າກັນ. ເມື່ອລັດສະໝີແສງຕາເວັນເສັ້ນໜຶ່ງເຍືອງມາກະທົບໃສ່ໜ້າໂຕະເປັນມຸມ 48 ອົງສາ, ດັ່ງນັ້ນ ມຸມຮອດຈະເທົ່າກັບ 48 ອົງສາຫານ 2 ໄດ້ 24 ອົງສາ. ສະນັ້ນ ເຮົາສັງເກດເຫັນວ່າໜ້າໂຕະເປັນມຸມພຽງເທົ່າກັບ 180 ອົງສາ, ເຮົາໄດ້ 180 ລົບ 24 ເທົ່າ 156 ອົງສາ. ສະແດງວ່າເຮົາຕ້ອງວາງແວ່ນພຽງເປັນມຸມ 150 ອົງສາ ຫຼື 24 ອົງສາ ທຽບໃສ່ໜ້າໂຕະເນາະ. ເຮົາຈະມາສັງເກດເບິ່ງຮູບວ່າ ຈາກຮູບທີໜຶ່ງຈະໄດ້ຮູບເປັນຮູບທີສອງເນາະ ກໍຄື ໂປ່ງຢ້ຽມ ດວງຕາເວັນ ອັນນີ້ແມ່ນໜ້າແວ່ນເນາະ. ເມື່ອແສງຂອງດວງຕາເວັນກະທົບໃສ່ໜ້າແວ່ນເປັນ 48 ອົງສາ ຈະເຮັດໃຫ້ເກີດລັດສະໝີແສງສະທ້ອນເນາະ ກໍຄືເຮົາຢາກໄດ້ແຜ່ນພຽງທີ່ເຮັດໃຫ້ລັດສະໝີສະທ້ອນເຄື່ອນທີ່ຕາມລວງນອນ, ເຮົາຕ້ອງປັບໃຫ້ເປັນມຸມ 24 ອົງສາ ຫຼືວ່າ 150 ອົງສາ ຈຶ່ງຈະເຮັດໃຫ້ເກີດມີລັດສະໝີແສງສະທ້ອນ ຄືຈະເຮັດໃຫ້ມຸມຮອດ ແລະ ມຸມສະທ້ອນເທົ່າກັນ. ໂດຍ.